ໃນຕອນເຊົ້າຂອງວັນທີ 30 ພຶດສະພາ 2025 ຢູ່ທີ່ສວນສາທາລະນະທ່ານ ສີສົມພອນ ລໍວັນໄຊ, ພະແນກກະສິກຳ ແລະ ປ່າໄມ້ແຂວງ ໄດ້ຈັດພິທີປູກຕົ້ນໄມ້ແຫ່ງຊາດທີ 1 ມິຖຸນາຂຶ້ນ. ໃຫ້ກຽດເຂົ້າຮ່ວມພິທີດັ່ງກ່າວ ມີທ່ານ ສອນທະນູ ທຳມະວົງ ເຈົ້າແຂວງບໍລິຄຳໄຊ, ມີບັນດາພະນັກງານຫຼັກແຫຼ່ງ ພະແນກການຂອງແຂວງຂອງເມືອງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ອົງການຈັດຕັ້ງຂັ້ນຕ່າງໆ ຕະຫຼອດຮອດພໍ່ແມ່ປະຊາຊົນ, ນັກສຶກສາ, ນ້ອງນ້ອຍນັກຮຽນເຂົ້າຮ່ວມ. ທ່ານ ພັດທະຈອນ ແກ້ວພຸດທະວົງ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ ໄດ້ລາຍງານວ່າ ການຈັດພິທີສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດທີ່ແຂວງບໍລິຄຳໄຊ ແມ່ນໄດ້ຈັດຂຶ້ນພ້ອມໆກັນກັບບັນດາແຂວງຕ່າງໆໃນຂອບເຂດທົ່ວປະເທດ. ທັງນີ້ກໍເພື່ອເປັນການຈັດຕັ້ງປະຕິບັດນະໂຍບາຍທາງດ້ານປ່າໄມ້ທີ່ລັດຖະບານໄດ້ປະກາດຮັບຮອງ ແລະ ປະກາດນຳໃຊ້ໃນການຍົກລະດັບຄວາມປົກຫຸ້ມຂອງປ່າໄມ້ໃຫ້ໄດ້ຫຼາຍກວ່າ 70 ສ່ວນຮ້ອຍໃນປີ 2030 ຂອງເນື້ອທີ່ທົ່ວປະເທດ. ດ້ວຍການປົກປັກຮັກສາປ່າໄມ້ທີ່ຍັງມີຢູ່ໃນປັດຈຸບັນ ເພື່ອປູກ ແລະ ຟື້ນຟູເນື້ອທີ່ປ່າໄມ້ດ້ວຍຫຼາຍຮູບແບບຕ່າງໆ ເພື່ອເຮັດໃຫ້ປ່າໄມ້ມີຄວາມອຸດົມສົມບູນ, ຮັກສາສິ່ງແວດລ້ອມ ແລະ ອື່ນໆ. ພ້ອມດຽວກັນນັ້ນ, ໃນປັດຈຸບັນ ພັກ ແລະ ລັດ ແມ່ນໄດ້ວາງນະໂຍບາຍສົ່ງເສີມການປູກໄມ້ອຸດສາຫະກຳຢ່າງສະເໝີຕົ້ນສະເໝີປາຍ ແລະ ເລັ່ງໃສ່ຊຸກຍູ້ຄອບຄົວປະຊາຊົນ, ການຈັດຕັ້ງລວມໝູ່ນັກລົງທຶນທັງພາຍໃນ ແລະ ຕ່າງປະເທດ ເພື່ອລົງທຶນເຂົ້າໃນການປູກໄມ້ໃຫ້ເປັນສິນຄ້າປົກປັກຮັກສາສິ່ງແວດລ້ອມໃຫ້ນັບມື້ນັບຫຼາຍຂຶ້ນ. ນອກຈາກນີ້ກໍເພື່ອເປັນການສ້າງສະຕິ, ປູກຈິດສຳນຶກໃຫ້ຊາວໜຸ່ມ, ເຍົາວະຊົນ, ພະນັກງານທະຫານ, ຕຳຫຼວດ, ພໍ່ແມ່ປະຊາຊົນ, ຄົນຮຸ່ນຫຼັງ ຮູ້ໄດ້ຄຸນຄ່າມະຫາສານ ແລະ ຜົນປະໂຫຍດຂອງປ່າຕໍ່ກັບຄົນ ແລະ ສັດ, ລະບົບນິເວດ, ດິນຟ້າອາກາດ ແລະ ອື່ນໆ. ສຳລັບເບ້ຍໄມ້ທີ່ນຳມາປູກແມ່ນມີຢູ່ສອງຈຸດຄື ຈຸດທີ 1 ສວນສາທາລະນະທ່ານ ສີສົມພອນ ລໍວັນໄຊ, ຈຸດທີ 2 ເຂດປ່າສະຫງວນຫ້ວຍງົວ ເມືອງບໍລິຄັນ. ໃນຄັ້ງນີ້ລວມມີທັງໝົດ 4,000 ກວ່າເບ້ຍ ເປັນຕົ້ນແມ່ນໄມ້ດູ່, ໄມ້ຂະຍຸງ, ໄມ້ແຕຂ່າ, ໄມ້ແຕຫໍ່, ໄມ້ຍາງ, ໄມ້ແຄນ, ໄມ້ເກດສະນາ, ໄມ້ປະດັບ ແລະ ໄມ້ອື່ນໆອີກ, ເຊິ່ງປູກໃນເນື້ອທີ່ລວມປະມານ 4,000 ກວ່າເຮັກຕາ ເພື່ອໃຫ້ສະຖານທີ່ແຫ່ງນີ້ເປັນພື້ນທີ່ສີຂຽວ, ມີຕົ້ນໄມ້ທີ່ມີຄຸນຄ່າ. ການສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ ໃນປີນີ້ ແມ່ນຈັດຕັ້ງພາຍໃຕ້ຄຳຂວັນທີ່ວ່າ ປູກຕົ້ນໄມ້ໃນວັນນີ້ ເພື່ອລູກຫຼານໃນວັນໜ້າ. ຈົ່ງຊ່ວຍກັນປູກຕົ້ນໄມ້ໃຫ້ເປັນປ່າ ເພື່ອພັດທະນາສິນຄ້າ ແລະ ປົກປັກຮັກສາສິ່ງແວດລ້ອມ, ຫຼຸດຜ່ອນມົນລະພິດທາງອາກາດ.